ມື້ນີ້ສອງສະຫາຍພາກັນໄປວັດທຳບຸນ. ທຸກອາທິດ, ອາທິດໃດວ່າງພາກັນໄປວັດທຳບຸນ. ປະຕິບັດທຳສະແຫວງຫາຊັບພາຍໃນ. ຊັບພາຍໃນກໍຄືບຸນນີ້ເອງ. ຊັບພາຍໃນກໍຄືບຸນ ແລະ ບາບ. ຕາຍໄປຕິດຕົວໄປນຳໄດ້, ປຽບເໝືອນເງົາຕິດຕາມຕົວ. ບຸນເປັນຫົນທາງໄປສະຫວັນ ແລະ ນິບພານ. ບາບເປັນຫົນທາງໄປອະບາຍຍະພູມທັງສີ່ ຄືນະລົກ, ສັດເດຍລະສານ, ເປດ, ອະສຸລະກາຍ, ເປັນໂລກທີ່ມີທຸກທໍລະມານ. ເຫດຜົນທີ່ສະສົມບຸນກໍເພື່ອໄປນິບພານນີ້ເອງ. ຕາບໃດຍັງບໍ່ເຂົ້າເຖິງນິບພານ, ຕາບນັ້ນຍັງບໍ່ພົ້ນຈາກອະບາຍຍະພູມທັງສີ່ ຄືນະລົກ, ສັດເດຍລະສານ, ເປດ, ອະສຸລະກາຍ ທີ່ມີທຸກທໍລະມານ. ມີແຕ່ຄົນເຄີຍມີນິໄສບຳເພັນທຳມະມາຫຼາຍພົບຫຼາຍຊາດ ແລະ ເຄີຍມີນິໄສທຳບຸນມາຫຼາຍພົບຫຼາຍຊາດ, ເກີດມາຊາດນີ້ຈຶ່ງໃຝ່ໃນການທຳບຸນ, ໃຝ່ການປະຕິບັດທຳ. ເກີດມາຊາດນີ້ມີບຸນຫຼາຍ, ມີໂຊກໃຫຍ່ຫຼວງ ທີ່ເກີດມາໄດ້ພົບພະພຸດທະສາສະໜາ ແລະ ໄດ້ພົບຄຳສອນພະພຸດທະເຈົ້າ ແລະ ໄດ້ປະຕິບັດທຳຕາມຄຳສອນ. ເກີດພົບໃດຊາດໃດ ກໍຂໍໃຫ້ຂ້າພະເຈົ້າໄດ້ພົບພະພຸດທະສາສະໜາ ແລະ ໄດ້ພົບຄຳສອນທີ່ແທ້ຈິງ ແລະ ໄດ້ປະຕິບັດທຳທຸກໆຊາດໄປເທີ້ນ. ສາທຸ ສາທຸ.